ອ້ສຽງຖືກເລກ. ສະບາຍດີທ່ານຜູ້ຊົມ ແລະ ຜູ້ຟັງທີ່ໜ້າຮັກທຸກທ່ານ, ຍິນດີຕ້ອນຮັບກັບຄືນສູ່ລາຍການເລົ່າເລື່ອງມ່ວນໆ. ມື້ນີ້ຂ້າພະເຈົ້າຈະພາທ່ານໄປພົບກັບສຽງໝ້ຽງອີກເທື່ອໜຶ່ງ, ແຕ່ຄັ້ງນີ້ບໍ່ແມ່ນເລື່ອງຕະຫຼົກທຳມະດາ, ມັນແມ່ນເລື່ອງລາວທີ່ດີໃຈຈົນເກືອບເຈົ້າຫົວໃຈວາຍ. ກ່ອນອື່ນໝົດ, ຖ້າທ່ານມັກເລື່ອງທີ່ຂ້າພະເຈົ້າເລົ່າ, ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມຊ່ອງຂອງພວກເຮົາແດ່ເດີ້, ເພື່ອຈະໄດ້ບໍ່ພາດຄລິບເລົ່າເລື່ອງດີໆໃນຄັ້ງຕໍ່ໄປ. ເພື່ອບໍ່ເປັນການຊັກຊ້າເສຍເວລາ, ເຮົາມາຟັງນຳກັນເລີຍ. ສຽງໝ້ຽງຖືກເລກ, ຕາບະແຕກເພາະດີໃຈເກີນເຫດ. ມື້ນັ້ນແສງແດດຍາມບ່າຍສ່ອງລົງພື້ນດິນ, ເຜີຍໃຫ້ເຫັນພາບຂອງສຽງໝ້ຽງຜູ້ຂະຫຍັນທີ່ກຳລັງຕັດຫຍ້າຢູ່ກາງນາຄືເກົ່າ. ເຄື່ອງຕັດຫຍ້າໃນມືຂອງລາວຍັງຄົງແລ່ນແບບຊ້ຳຊາກ, ຕັດຫຍ້າແລ້ວກໍຕັດອີກ, ຈົນຫຍ້າເຫຼົ່ານັ້ນນອນງຽບຢູ່ກອງດຽວກັນ. ຈິດໃຈຂອງສຽງໝ້ຽງກຳລັງຄິດເຖິງເລື່ອງເງິນທີ່ບໍ່ພໍໃຊ້ໃນເດືອນນີ້. ພໍດີໆ ສຽງໂທລະສັບໂນເກຍລຸ້ນເກົ່າທີ່ລາວຖືຢູ່ໃນມືກໍດັງຂຶ້ນ. ອາໂຫຼ, ນາຍຮ້ອຍຕີເລກຫວາ? ສຽງໝ້ຽງຮັບສາຍແບບງົງໆ. ປາຍສາຍຕອບມາດ້ວຍນ້ຳສຽງທີ່ຕື່ນເຕັ້ນວ່າ, ສຽງໝ້ຽງເອີຍ, ຖືກເລກແລ້ວ! ເຈົ້າຖືກເລກແລ້ວ! ມາເອົາເງິນດຽວນີ້ເລີຍ! ຟັງແລ້ວສຽງໝ້ຽງຄືກັບຖືກໄຟຊັອດ. ຫູຂອງລາວດັງຈື່ ຄືໄດ້ຍິນສຽງນາງຟ້າຮ້ອງເພງ. ລາວຢ້ຳຄຳເວົ້າຢູ່ໃນໃຈ, ຫື? ຖືກເລກ? ຂ້ອຍຖືກເລກຫວາ? ໂອ້ຍ! ມືທີ່ກຳລັງຈັບເຄື່ອງຕັດຫຍ້າຢູ່ກະສັ່ນງຶກໆ, ພຸ່ງຕົກລົງພື້ນແບບບໍ່ຮູ້ໂຕ. ເຄື່ອງຕັດຫຍ້າກະແລ່ນຕໍ່ໄປ, ແຕ່ລາວບໍ່ສົນໃຈແລ້ວ. ຫຍ້າທີ່ຕັດຄ້າງໄວ້ກະປ່ອຍມັນໄປກ່ອນ, ຕອນນີ້ມັນບໍ່ສຳຄັນເທົ່າເລື່ອງຫວຍ. ແມ່ນແລ້ວ! ເຈົ້າຖືກເລກສອງໂຕເຕັມໆ! ຖືກງວດນີ້! ມາເອົາເງິນດ່ວນໆເລີຍ! ສຽງໝ້ຽງດີໃຈຈົນນ້ຳຕາໄຫຼ. ຕັ້ງແຕ່ເກີດມາຮ້ອຍວັນພັນປີ, ບໍ່ເຄີຍຖືກເລກຈັກເທື່ອໃນຊີວິດ. ລາວຍອມຮັບວ່າ ມີຊ່ວງໜຶ່ງຊື້ຈົນເກືອບໝົດເງິນເດືອນ, ແຕ່ມື້ນີ້, ວັນນີ້, ຂ້ອຍຖືກແລ້ວ! ຖືກແລ້ວໂວ້ຍ! ລາວກະໂດດໂລດເຕັ້ນ ແລ່ນອ້ອມນາຄືຄົນບ້າ. ຕົບມືຕົບຕີນ, ຍົກມືຂຶ້ນສຸດແຂນ, ແລ້ວຮ້ອງອອກມາສຸດສຽງວ່າ, ຂ້ອຍບໍ່ຝັນໄປແມ່ນບໍ່? ນີ້ຄືຄວາມຈິງແມ່ນບໍ່? ໂອ້ຍ! ສຸຂີແທ້ໆ! ເງິນກຳລັງມາແລ້ວ! ນົກທີ່ກຳລັງຈັບກິນຫຍ້າຢູ່ກະບິນໜີໄປດ້ວຍຄວາມຢ້ານ. ງົວທີ່ກຳລັງກິນຫຍ້າຢູ່ໃກ້ໆກະເງີຍໜ້າຂຶ້ນເບິ່ງດ້ວຍຄວາມງົງ. ສຽງໝ້ຽງບໍ່ລໍຊ້າ, ລາວກະໂດດຂຶ້ນລົດຈັກຄູ່ໃຈທີ່ເກົ່າແລ້ວ, ແຕ່ຍັງແລ່ນໄດ້, ບິດສຸດຄັນເລັ່ງມຸ່ງໜ້າໄປຫານາຍຫວຍດ່ວນ, ປ່ອຍໃຫ້ນາຫຍ້າຢູ່ຊື່ໆຄືເກົ່ານັ້ນແຫຼະ. ມື້ນີ້ບໍ່ມີຫຍັງມາຢຸດຄວາມດີໃຈຂອງສຽງໝ້ຽງໄດ້. ລາວພ້ອມແລ້ວທີ່ຈະເປັນເສດຖີ. ຫຼັງຈາກທີ່ຖືກເລກແລ້ວ, ລາວຄິດວ່າຈະໄປຊື້ເຮືອນໃຫຍ່, ຊື້ລົດ ແລະ ຊື້ເຄື່ອງແຕ່ງງານໃຫ້ສາວງາມໃນໝູ່ບ້ານ. ແຕ່ຈະເປັນໄປຕາມທີ່ລາວຄິດໄວ້ຫຼືບໍ່? ຂໍຂອບໃຈທ່ານຜູ້ຊົມ ແລະ ຜູ້ຟັງທຸກຄົນທີ່ຕິດຕາມຮັບຟັງເລື່ອງມ່ວນຈົນຈົບ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມຊ່ອງຂອງພວກເຮົາແດ່ເດີ້ ເພື່ອເປັນກຳລັງໃຈໃຫ້ພວກເຮົາ. ໄວ້ພົບກັນໃໝ່ໃນເລື່ອງລາວຕໍ່ໄປ.